ເອົາ ໄດ້ຍິນວ່າຊິກິນດອງມື້ໃດກໍ? ແລ້ວກິນງະ. ແລ້ວກິນງະ. ກິນງະຄືຫຍັງ? ຄືເຂົາເຮັດບຸນເປີດປະຕູເລົ້າເຂົາ. ດຽວຄັນວ່າງຊິມາຜູກແຂນດອກ. ອໍ ນີ້ ຢ່າລືມບອກອ້າຍເພິ່ນເດີ. ໂທຫາ. ສາວໄທເອົາຜົວແລ້ວ ເປັນຝັ່ງເປັນຝາແລ້ວນະທຸກຄົນ ໃນບາດນີ້ເລີຍ. ແມ່ນ ດີໃຈນຳນ້ອງເພິ່ນ. ແຕ່ວ່າຄ່າດອງນະບໍ່ໄດ້ຄືເວົ້າເນາະ ຢາກໄດ້ 30. ໄດ້ເທົ່າໃດ? ສາວໄທນີ້ຄັນໃຫ້ຜົວມາຢູ່ນີ້ບໍ່ໄດ້ບໍ່? ມາຢູ່ນີ້ ຢູ່ເຮືອນຄົວນີ້ ເຈົ້າກັບພໍ່ແມ່ເຈົ້າຢູ່ເຮືອນຫຼັງນັ້ນ. ບໍ່ໄດ້. ບໍ່ໄດ້. ຄະລຳ. ໂອ້ ຈັດທຳມະດາ ແບບນີ້. ແຂກມານັ່ງເຮືອນນັ່ງຊານ ແລ້ວກໍມີຍໍເຂົ້າຍໍນ້ຳ ແລ້ວກໍເວົ້າຮີດເວົ້າຄອງກັນ ແລ້ວກໍແລ້ວ. ອັນນີ້ເອົາກັນງ່າຍ ແລ້ວກໍເລີກກັນງ່າຍເນາະ. ແມ່ນ. ປະມານຫຼິ້ນລົມກັນປະມານ 3-4 ຄືນນີ້ກໍເຂົາມາແຕ່ງເອົາເລີຍກໍມີໄດ໋. ເຫັນງາມໜ້ອຍໜຶ່ງບໍ່ໄດ້ ມີລະເຫັນເມຍແຕ່ງໆໜ້ອຍໜຶ່ງແມ່ນເວົ້າໂລດ. ໂອ້ ເມຍຢູ່ໃນເຮືອນຢູ່ກໍຕາມ. ແມ່ນບໍ່? ວ່າເມຍແຕ່ງໂຕຖ້າຜູ້ບ່າວ. ກ່ອນຊິນອນເອົານັ້ນ ກົ້ນໝອນ ຜ້າດຳໆນອນ ໃຫ້ມັນທ້ວງບາດເນາະ. ເອົ້າ ເຈົ້າຄືເຮັດແນວນີ້? ເອົ້າ ເຈົ້າບໍ່ໃຫ້ຂ້ອຍທາແປ້ງເດ້ ຂ້ອຍກໍທາເດ້. ຊຸດນີ້ດີໄດ໋ສາວໄທ. ໄດ້ໄຖໜັກບໍ່? ເຂົາຍ່າງໄວຫຼາຍ. ອ້າຍຜູ້ແບກເຂົ້າຍັງບໍ່ໄດ້ຍ່າງໄວ. ເອົ້າ ຄົນໃດເຮືອນເຈົ້າຄືງະ? ຄົນບໍ່ຢູ່. ລະໄວ້ແນວນັ້ນ ເວລາຄົນບໍ່ຢູ່ໃດ໋. ບໍ່ຢູ່ເພິ່ນເຮັດໄວ້ແນວນີ້. ແບບນັ້ນເລີຍ. ແຕ່ວ່າປະຕູເຮືອນບໍ່ປິດ ລະຄັນໄດໄວ້. ມາ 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 ໃຫ້ຖືຊ່ອຍກໍໄດ້. ຄັນໄດລົງເຈົ້າ. ນີ້ ໂອ້ ເຮືອນນີ້ ແບບລົມແທ້ໄທ ເປັນເຈົ້ານີ້. ເອົາພີ້ ເອົາພີ້ ດຽວຊິຖ່າຍຮູບ ຂໍຖ່າຍຮູບກັບນ້ອງເພິ່ນນະ. ປູຊາດກ່ອນ ເຮົາຈະປູຊາດ. ບໍ່ ປູຊາດກ່ອນ. ຊາດນີ້ກໍໄດ້ ຍັງໄປເອົາຊາດຢູ່ໃສອີກນັ້ນນະ. ບໍ່ມີຜູ້ຢູ່ບໍ່? ບໍ່ ມີແລ້ວແມ່ໄປລ້ຽງ ເມຍ ແມ່ກໍ ພໍ່ໄດ້ຊັ້ນ. ໂອ້ ເຮັດໄດ້ລົມ ລົມໄດ້ເຮືອນນີ້ໄດ໋. ລົມເດ້. ຕ້ອງເຄີຍຢູ່ໄດ້ຊຳນານກັບມັນໄດ໋ ຈຶ່ງຮູ້ຈັກບ່ອນໃດປ່ອງ ບ່ອນໃດບໍ່ປ່ອງ. ແມ່ນ. ເຮັດບໍ່ໃສ່ກໍໂຫຕຳຫັ້ນແຫຼະ ເອົ້າ ນີ້ຢູ່ພຸ້ນ ພໍແລ້ວ ຊ່ຳນີ້ແຫຼະ ຊ່ຳນີ້ແຫຼະ ບໍ່ໄດ້. ອ່ະ ເຈົ້າມານີ້. ຖ່າຍ ຖ່າຍ ນັ່ງໃກ້ໆແດ່. ຖ່າຍຮູບໃຫ້ຂ້ອຍແດ່. ທາງນີ້ບໍ່? ທາງຂວາງຫຼືທາງຕັ້ງ? ທາງໃດກໍໄດ້. ຖ້າທາງຕັ້ງມັນຍັງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຍິ້ມນະແມ່. ໜຶ່ງ ສອງ ສາມ. ຂອບໃຈອ້າຍເພິ່ນແດ່. ຂອບໃຈແດ່ ເປັນບໍ່? ຂອບໃຈນະ. ຂອບໃຈອ້າຍເພິ່ນແດ່. ດີໃຈບໍ່ນ້ອງ? ນີ້ເຂົ້າເຈົ້າເດີ. ເຂົ້າເຈົ້ານີ້ຢ່າໄປໜຶ້ງໃດ໋. ຢ່າໄປໜຶ້ງເດ້. ໜຶ້ງກິນບໍ່ໄດ້ເລີຍ ຖິ້ມເລີຍຄັນໜຶ້ງຫັ້ນ. ຈະມີໝໍ້ຫຸງແລ້ວບໍ່? ຂອງປາ. ຮູ້ຈັກບໍ່ເຂົ້າເຈົ້ານະ? ດ້ວຍກະຊາຍ. ອັນນີ້ນ້ຳມັນ ເອົາໄວ້ທາງນີ້ເອີ້ນທອດຄືກັນ. ທອດຄືກັນ. ທອດຄືກັນ. ແຕ່ເຂົ້າຈ້າວນີ້ແຫຼະ ລາວວ່າບໍ່ມີໝໍ້ຫຸງ ຫຸງແຕ່ໝໍ້ທຳມະດາ ປາແດກວ່າຊັ້ນ. ປາແດກ. ນີ້ທຸກຄົນ ໂອ້ ອ້າຍໃຫຍ່ເພິ່ນກະ ອັນນີ້ ໄວ້ລູກ ກິນເດີ ຢ່າອົມ. ເອົາຫຍອກເອົາ. ເປັນຈັ່ງໃດ ດີໃຈຫຼາຍບໍ່ທີ່ອ້າຍເພິ່ນມາຢ້ຽມມາຢາມມື້ນີ້? ດີໃຈ. ຈັກເປີເຊັນ? 100 ເປີເຊັນເລີຍ. ຂອບໃຈອ້າຍເພິ່ນຈັກບາດແດ່ ເດີນທາງມາໄກໄດ໋ນ້ອງເອີຍ. ເອົາ ເວົ້າບໍ່ເປັນວ່າ. ເອີ ເວົ້າບໍ່ເປັນ. ເອົາ ອວຍພອນໃຫ້ອ້າຍເພິ່ນແດ່ຈັກບາດ ໃຫ້ເດີນທາງປອດໄພເດີວ່າຊັ້ນ. ຂອບໃຈເດີ. ເປັນນະ ບໍ່ເປັນນະ. ເອົາ ບໍ່ເປັນແລ້ວກໍຢ່າ. ເອີ ທຸກຄົນ ແລະ ສ່ວນຫຼາຍກໍນ້ອງໆເພິ່ນກໍຢ່າດຣາມາກັນເດີທຸກຄົນເດີ. ເວົ້າລາວບໍ່ເກັ່ງເນາະ. ເວົ້າລາວບໍ່ເກັ່ງ. ຢ່າດຣາມຸມດຣາມານ້ອງໆເຂົາເດີ ເບິ່ງ ທຸກຄົນເດີ. ຂະໜາດແຖວຖ່າຍໃນຫຼາຍໆຄລິບກໍເບິ່ງວ່າ ເຂີນ ແຕ່ວ່າອາລົມດີ. ພໍ່ແມ່ກໍບໍ່ໄດ້ຢູ່ ຢູ່ເຮືອນຜູ້ດຽວມື້ນີ້ນະ. ຢູ່ເຮືອນຜູ້ດຽວ. ເລີຍບໍ່ໄດ້ໄປບຸນ. ຊິໄປບໍ່? ບໍ່ມີລົດ. ໄປບໍ່? ໄປກັບທີມງານອັນນີ້ໄປບໍ່? ໄປ. ໄປເບິ່ງເຂົາກິນເຮົາ ໄປເບິ່ງເຂົາເຕັ້ນ. ໄປເບິ່ງຊື່ໆເນາະ. ທຸກຄົນ ຈັ່ງໃດອ້າຍເພິ່ນກໍມາຢ້ຽມມາຢາມຮອດເຮືອນຮອດຊານສາວໄທ. ເຂົ້າໂຕນີ້ແຫຼະ ໂຕຫອມໆນະແມ່ນບໍ່? ເຂົ້າເຈົ້ານີ້ຫອມເທົ່າໃດ? ຫອມບໍ່? ໂອ້ ເຂົ້າຢາໂສບໍ່? ແມ່ນບໍ່? ມັນແມ່ນບໍ່ ຮູ້ນີ້ ຂຽນຫຍັງບໍ່? ເຂົ້າຫອມ ເຮີ້ຍ ມັນກໍຂຽນເຂົ້າຫອມຂ້າງໃນ. ເຂົ້າຫອມ ແຕ່ມັນຈະມີອັນນັ້ນ ແມ່ນ. ເປັນໃດສາວໄທ ຄວາມຮູ້ສຶກຕອນນີ້? ເອົາ ໄດ້ຍິນວ່າຊິກິນດອງມື້ໃດກໍ? ແລ້ວກິນງະ. ແລ້ວກິນງະ. ກິນງະຄືຫຍັງ? ຄືເຂົາເຮັດບຸນເປີດປະຕູເລົ້າເຂົາ. ແມ່ນ ທາງອັນນ່າ ຄືປະເພນີຂອງຄົນຊົນເຜົ່ານີ້ ເວລາເຂົາເອົາເຂົ້າ ຮູດເຂົ້າແລ້ວເອົາຂຶ້ນເລົ້າ ແລ້ວເອົາບໍ່ໄດ້ ຕ້ອງໄດ້ຈ້ຳພິທີເປີດປະຕູເລົ້າກ່ອນ ຈັ່ງໄປຕັກເອົາເຂົ້ານຳເລົ້າຫັ້ນມາກິນໄດ້. ກິນງະ. ເອີ ແມ່ນ ກິນງະ. ຢູ່ພີ້ເຂົາຈະເອີ້ນກິນງະ ທາງບ້ານເຮົາກໍເປີດປະຕູເລົ້າ ປະມານນັ້ນ. ໂອ້ ໂດຍ. ແຕ່ບາງບ້ານເຂົາກໍເອີ້ນອ່ານແດ່ເນາະ. ແມ່ນ. ບ້ານນີ້ງະເນາະ. ແມ່ນອີ່ຫຼີບໍ່? ເອີ ດຽວຄັນວ່າງຊິມາຜູກແຂນດອກ. ເອີ ອໍ ນີ້ ຢ່າລືມບອກອ້າຍເພິ່ນເດີ ໂທຫາ. ສາວໄທເອົາຜົວແລ້ວ ເປັນຝັ່ງເປັນຝາແລ້ວນະທຸກຄົນ ໃນບາດນີ້ນະ. ແມ່ນ ເອີ ດີໃຈນຳນ້ອງເພິ່ນ. ແຕ່ວ່າຄ່າດອງນະບໍ່ໄດ້ຄືເວົ້າເນາະ ຢາກໄດ້ 30. ໄດ້ເທົ່າໃດ? ໄດ້ 10 ລ້ານເນາະ. 10 ລ້ານ. ອໍ ລາວໄດ້ແຕ່ 10 ລ້ານ. ຕ້ອງໄປຢູ່ເຮືອນນຳຜົວບໍ່? ໄປຢູ່ເຮືອນນຳຜົວ. ແມ່ນ. ໂອ້ ຢູ່ເຮືອນຜົວ. ເຂດນີ້ກໍຈະບໍ່ໄດ້ເອົາອັນນ່າເຂີຍມາບ້ານເດ້ ລູກສາວຕ້ອງເມືອເຮືອນຜົວ. ແມ່ນ ມັນເປັນປະເພນີຂອງເຂົາ. ຕ້ອງໄປຢູ່ນຳເພິ່ນ. ແມ່ນ ຕ້ອງ ຄົນຊົນເຜົ່າເຂົາຍັງເວົ້າຢູ່ ຄົນຊົນເຜົ່າເຂົາຍັງເວົ້າຢູ່ ແບບລ້ຽງລູກສາວລ້ຽງໃຫ້ໝູ່ ເຂົາເວົ້າ. ແມ່ນ. ນັ້ນແຫຼະ ແບບວ່າຄົນຊົນເຜົ່າສ່ວນຫຼາຍເຂົາບໍ່ຢາກສົ່ງລູກຜູ້ຍິງຮຽນ ຄືສົ່ງຮຽນໄດ້ຮັບໄດ້ດີມາກໍໄປຢູ່ນຳເຂົາ ລ້ຽງເຂົານະໄດ໋. ອໍ ປະມານນັ້ນ. ເອີ ແມ່ນ ເປັນປະມານນັ້ນ. ອີກຢ່າງກໍມີເງິນມີຄຳ ຜູ້ມີເງິນມີຄຳເຂົາກໍແບບຖືເບົານາຍ ບໍ່ໄດ້ບັງຄັບ ບໍ່ໄດ້ເຄັ່ງຄັດຊ່ຳຜູ້ຊາຍ. ຖ້າເປັນຜູ້ຊາຍນະ ໂອ້ ເຂົາບັງຄັບ ເຂົາເຄັ່ງຄັດກັບລູກຜູ້ຊາຍນະ. ແຕ່ເຂດນີ້ຄັນໄດ້ລູກຜູ້ຍິງຫຼາຍກໍບໍ່ໄດ້ດີໃຈເດ້. ບໍ່ໄດ້ດີເດ້ ເພາະວ່າເຂົາຈະເມືອເຮືອນຜົວເບິດ. ເອີ ມີເທົ່າໃດກໍເມືອເບິດ ພໍ່ແມ່ນີ້ກໍຢູ່ຄົນດຽວໄປ ປະມານນັ້ນ. ໂອ້ ເປັນຊັ້ນ. ແມ່ນ ຖ້າບໍ່ມີລູກຜູ້ຊາຍ. ເອີຍ ນັ້ນ ຕາໂຫຕຳຫັ້ນເລີຍ. ເຮົາໄປເຂດຊົນນະບົດຫຼາຍໆບ່ອນ ເຫັນບໍ່ ແບບວ່າຜູ້ຊາຍນີ້ຈະມີຄວາມຮູ້ກວ່າຜູ້ຍິງ. ເຮົາໄປແຖວເຂດຊົນນະບົດນີ້ ໄປແຖວເຂດບ້ານຊົນເຜົ່າມັງກອງນີ້ ຊົນເຜົ່າຕີເຜົ່າຕະໂອ້ຍຄືກັນ. ເອີ ເປັນຊັ້ນເນາະ. ຜູ້ຍິງກໍບໍ່ແມ່ນບໍ່ໄດ້ຮຽນ ຮຽນຢູ່ຫັ້ນ ແຕ່ວ່າມີເປີເຊັນນ້ອຍກວ່າຜູ້ຊາຍ. ຜູ້ຍິງສ່ວນມາກຄັນເອົາຜົວໄປຢູ່ເຮືອນຜົວ ໄປຢູ່ເຮືອນຜົວ ພໍ່ແມ່ກໍເລີຍຖືເບົາ ຢ່າລະ ໄປຢູ່ນຳເຂົາຢູ່ມື້ໜ້ານັ້ນນະໄດ໋. ເຂົາເວົ້າເທົ່ານັ້ນແຫຼະແລ້ວ. ແມ່ນ. ເຮົາຜູ້ເປັນນາຍຄູນີ້ກໍເຮົາໄປແບບ ເຮົາໄປຫາກໍລູກຜູ້ຍິງແຫຼະ ເຂົາບໍ່ໄດ້ບັງຄັບປານໃດ. ໂອ້ ເປັນຊັ້ນເນາະ. ມັນເປັນປະເພນີຊົນເຜົ່າ ກໍຄືທາງລາວເຮົາສ່ວນຫຼາຍຈະເປັນອັນນ່າ ຜູ້ຊາຍຈະເມືອເຮືອນເມຍ ແຕ່ນີ້ເມຍຈະເມືອເຮືອນຜົວ. ສາວໄທນີ້ຄັນໃຫ້ຜົວມາຢູ່ນີ້ບໍ່ໄດ້ບໍ່? ມາຢູ່ນີ້ ຢູ່ເຮືອນຄົວນີ້ ເຈົ້າກັບພໍ່ແມ່ເຈົ້າຢູ່ເຮືອນຫຼັງນັ້ນ. ບໍ່ໄດ້. ບໍ່ໄດ້. ຄະລຳ. ໂອ້ ນີ້ ບໍ່ໄດ້ໄດ໋. ຢູ່ ເອົາງ່າຍ ຢູ່ເຮືອນຫຼັງດຽວກັນບໍ່ໄດ້. ແມ່ນ. ຖ້າທາງເມຍນີ້ລວຍຊ່ຳໃດກໍມາຢູ່ບໍ່ໄດ້. ໂອ້ ທາງຜູ້ຊາຍທຸກນີ້ກໍຜູ້ຍິງກໍຕ້ອງໄປເມືອຢູ່. ໂອ້ ມີຫຼາຍຄົນໃນເຮືອນຜູ້ເຈົ້າໄດ້ມີຂ້າງແນ່ ແລ້ວໄປເອົາຜົວ ແລ້ວເອົາຜົວຖືກບ່ອນທຸກບ່ອນຍາກ ເຂົາກໍ ໂອ້ຍ ຕັ້ງມາທຸກ. ເປັນຈັ່ງຊັ້ນເນາະ. ແມ່ນ. ສາວໄທນີ້ລົມກັນກັບຜົວໄດ້ດົນປານໃດ? ດົນແລ້ວ. ດົນແລ້ວ ໄດ້ 2 ທິດດົນນະກະ ປະມານນັ້ນແຫຼະດົນ ເອົາກັນໄວຂະໜາດ. 3 ເດືອນແລ້ວ. ເອີ 2-3 ເດືອນ. ໂດນແລ້ວ ສາມມື້. ແມ່ນ 2-3 ເດືອນ 3 ເດືອນແລ້ວວ່າ. 3 ເດືອນກໍຄືຫາກໍໃໝ່ໆນີ້ ຕອນທີ່ເຮົາມາຖ່າຍນີ້ຍັງ ຕອນນັ້ນນະ ກໍໃໝ່ໆນີ້. ດີໃຈນຳ ອ້າຍດີໃຈນຳເດີ. ບໍ່ມີຫຍັງມາຝາກນະ ມາຝາກເຈົ້າເດີ. ມື້ເຮັດດອງ ຄັນເຈົ້າເຊີນຊິມາອີກ. ບໍ່ວ່າໄດ້ມື້ອື່ນເຮັດດອງ ບອກມື້ນີ້ກໍບໍ່ໄດ້ຄືກັນແຫຼະເນາະ ມາບໍ່ເຖິງຄືກັນແຫຼະ. ຈະຕ້ອງບອກອ້າຍເພິ່ນລ່ວງໜ້າຈັກອາທິດໜຶ່ງ. ເອີ ຕ້ອງບອກລ່ວງໜ້າເດ້. ສົມມຸດວ່າອາທິດໜ້າດອງເຈົ້າ ເຈົ້າກໍບອກອາທິດນີ້ ເພື່ອອ້າຍເພິ່ນກະກຽມ. ເອີ ບອກປຶບມາປັບ ມັນຄົນລະອັນນະ ຈັງຫວັດເນາະ ຄົນລະ ແມ່ນ ບໍ່ທັນ ຄົນລະປະເທດອີກ. ຄົນລະປະເທດອີກ. ບອກລ່ວງໜ້າ ບອກລ່ວງໜ້າອາທິດໜຶ່ງ. ສົມມຸດວ່າວັນທີ 25 ງານດອງ ກໍບອກວັນທີ 18 19 ຈັ່ງຊີ້ ປະມານນີ້. ອ້າຍເພິ່ນກໍບາງເທື່ອອ້າຍເພິ່ນວ່າງ ອ້າຍເພິ່ນກໍຢາກມາຢ້ຽມມາຢາມ ກໍຍັງວ່າ ມາເບິ່ງປະເພນີຊົນເຜົ່າມັງກອງເຂດບ້ານນີ້. ເອົາ ຜົວເຂົາເຮັດແນວໃດ? ເອີ ແມ່ນ. ປະເພນີຂອງເຂົາເຮັດແບບໃດ ຈັດງານແບບໃດ? ສ່ວນຫຼາຍກໍບໍ່ມີຕູ້ ບໍ່ມີຫຍັງດອກເນາະ ມີບໍ່? ເຮັດລຳວົງບໍ່? ບໍ່ມີ ບໍ່ມີເນາະ. ມີແຕ່ກິນກັນທຳມະດາຊື່ ຈັດທຳມະດາ ແມ່ນ ແບບນີ້ ແຂກມານັ່ງເຮືອນນັ່ງຊານ ແລ້ວກໍມີຍໍເຂົ້າຍໍນ້ຳ ແລ້ວກໍເວົ້າຮີດເວົ້າຄອງກັນ ແລ້ວກໍແລ້ວ. ແຕ່ບໍ່ໄດ້ມີຕູ້ມີຫຍັງ ບໍ່ມີລຳວົງ ບໍ່ມີເຕັ້ນ ບໍ່ມີຟ້ອນນະ. ມີງົວມີຄວາຍບໍ່ບັດນີ້? ມີງົວໂຕໜຶ່ງເນາະ ກັບໝູໂຕໜຶ່ງ. ແບ້ໂຕໜຶ່ງ. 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 ບໍ່ເອົາຊ້າງນຳບໍ່? ເອົາຊ້າງນີ້ໂຕມັນລ້ຽງ. ບໍ່ເອົາກໍໄດ້ຄ່າດອງນະ ຄັນໄດ້ຊ້າງໂຕໜຶ່ງ. ໂຕໜຶ່ງມັນເປັນແສນລະມັ້ງ. ເອົາແນວຍາກມາໃຫ້ເນາະ. ແມ່ນ. ໄດ້ໝົດລະ ໃຄໄດ້ ຄັນ 10 ລ້ານນະ ກໍຢ່າວ່າຕິດໜີ້ອີກຈັກໜ້ອຍ. ໄດ້ແລ້ວບໍ່? ໄດ້ເບິດບໍ່? ເຂົາມາຊອກເທົ່າໃດເລີຍ? ໄດ້ເລີຍ. ເອີ ໄດ້ແລ້ວ ມາປົງແລ້ວເນາະ. ອໍ ບໍ່ຄືແຖວບ້ານພຸ້ນ ບໍ່ມີເດ້ ແຖວນັ້ນຕິດໜີ້. ຕິດໜີ້ໄວ້ເນາະ. ຊາວເວດເຂົາເອົານະ ບໍ່ໄດ້ຈ່າຍຈັກກີບເລີຍ. ໂອ້ ຄ່າດອງຕິດໜີ້ໄດ້. ບໍ່ໄດ້ຈ່າຍຈັກກີບເລີຍ. ໂອ້ ງ່າຍ ໂຫດຂະໜາດ ຂ້ອຍວ່າເອົາມືລະຫຼາຄົນນີ້ ເວົ້າຊິ 30 ເວົ້າຊິ ແມ່ນບໍ່ 15 ເນາະ ເວົ້າຊິ 15 ລ້ານ. ແມ່ນ. ແຕ່ວ່າບັດເອົາມາເອົາແທ້ໆ ແລ້ວບໍ່ມີເງິນຈ່າຍເລີຍ ກໍເອົາມືເລີຍ. ເຮັດຮີດເຮັດຄອງກໍຄືທາງພໍ່ເຖົ້າແມ່ເຖົ້າກໍຢືມເງິນຢືມຄຳເຂົາໃຊ້ ແລ້ວກໍຕິດໜີ້ແຫຼະ ຕິດໜີ້ຍ້ອນລູກອີກນະ. ແຕ່ຊາວໄທນີ້ບໍ່ໄດ້ຕິດເນາະ ເຂົາຈ່າຍແລ້ວ. ໃຄແນ່. ຈ່າຍແລ້ວ. ດີໃຈນຳ ດີໃຈນຳ. ແມ່ນ. ເງິນຊື້ງົວເຂົາໃຫ້ຕ່າງຫາກບໍ່ ຫຼືວ່າຊິເອົາເງິນໃນ 10 ລ້ານຫັ້ນ? ເຂົາໃຫ້ຕ່າງຫາກ. ໂອ້ ເຂົາໃຫ້ຕ່າງຫາກ ງົວ ໝູ ແບ້ຕິ. ແມ່ນ. ຖືກຢູ່ 10 ປາຍລ້ານ ເກືອບ 20. ຫຼາຍຢູ່. ແຕ່ບໍ່ຮອດຢູ່ ບໍ່ຮອດຢູ່ ບໍ່ຮອດ 30 ລ້ານຄືລາວວ່າ. ນີ້ເຂົ້າ 20 ປາຍ 20 ໄດ້ຢູ່ເນາະ. ເຂົ້ານຳບໍ່? ເຂົ້ານຳແລ້ວບໍ່? ເຂົ້າສານກໍສອງເປົາ. ສອງ. ສອງ. ບັດນີ້ເຫຼົ້າ 100 ໂລນະ ເຂົ້າສານນະ. ເປັນເຫຼົ້າເປັນເບຍອີກໄດ້ບັດນີ້ ມີບໍ່? ໂອ້ຍ ເບຍນະ ມີແຕ່ເຫຼົ້າ. ມີໄດ໋ ມີ ເຫຼົ້າ 5 ລິດ ເຫຼົ້ານະກະ ລາວເວົ້າມື້ນັ້ນ 5 ລິດ ລາວເວົ້າ. ຄືໃຫ້ໜ້ອຍແຕ່ຢາກກິນຫຼາຍ 20 ລິດຊະ. ເຫຼົ້າຫຍັງ? ເຫຼົ້າຂາວເມືອງ ນອງ ເຫຼົ້າຂາວນີ້ແຫຼະ 5 ລິດ. 5 ລິດໜຶ່ງ. ແລ້ວກໍມີຫຍັງແດ່? ແລ້ວທາງ ລິດກໍເມົາຫົວສັກພຸ້ນລະ. ໂອ້ຍ ຄັນມາເບິດບ້ານນາລ່ອງນີ້ກໍ ເຂົາມາເບິດ ເຂົາມາຫຼາຍ ເຂົາດຽວໄດ໋ ຍິນພຸ້ນລະໆ ປຶດ ປຶດໂລດໄດ໋ ເຂົາເຮັດໄດ໋. ຫຼາຍເນາະ. ແມ່ນ. ໂອ້ຍ ເຫຼົ້າດຳຊ່ຳນັ້ນນະ ຜູ້ລະລອບນີ້ຄືກໍໝົດໄດ໋. ແລະສາວໄທນີ້ເອົາໃຫ້ຫຍັງທາງເຈົ້າບ່າວ ທາງຜົວນະ ເຮົາຕອບແທນເຂົາ ມີຫຍັງແດ່? ບໍ່ມີ. ບໍ່ມີຫຍັງ. ຊິ້ນເດ້ ບໍ່ມີບໍ່? ມີ. ມີຊິ້ນ. ຢູ່ໄກປານໃດບ້ານນີ້ ບ້ານອັນແຟນລາວ? ໄປທາງພຸ້ນແຫຼະ ທາງບ້ານສາວກົກພຸ້ນແຫຼະ ກາຍບ້ານສາວກົກໄປພຸ້ນແຫຼະ. ບ້ານຫຍັງນະ? ໂອ້ ໄກຢູ່ເດ້. ບ້ານອາເລົາ. ບ້ານລະປີດ ອາເລົາ ບ້ານອາເລົາ. ຈາກນີ້ໄປ ອາເລົານ້ອຍ ອາເລົານ້ອຍ. ຈາກນີ້ໄປກໍໄກຢູ່ເດ້ເນາະ. ໄກເຕີບ. ເລີຍ ບໍ່ ເລີຍບ້ານນ້ອງມີຄາວດຽວນີ້ ປະມານກິໂລໜຶ່ງກໍຮອດ. ກວ່າເອີຍ. ເລີຍພຸ້ນໝາກມີໄປ. ແມ່ນ. ໂອ້ ປະມານໂລກວ່າໆນະ ຄັນວ່າອາເລົານ້ອຍນະ ອາເລົານ້ອຍ ອາເລົາໃຫຍ່ ອາເລົານ້ອຍ ອາເລົານ້ອຍ ແມ່ນ. ຈາກນີ້ໄປໄກຢູ່ເດ້ເນາະ. ລາວກໍມາຫຼິ້ນໄກເຕີບ. ໄກເຕີບ. ເອົາ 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 ເອົາ. ໂອເຄ ຈັ່ງຊັ້ນລະເດີ. ແມ່ນ. ດີໃຈນຳ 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 ທີມງານເຮົາກໍດີໃຈນຳ. ຂໍໃຫ້ສ້າງຄອບຄົວທີ່ດີ. ບໍ່ໃຫ້ມາໄດ້ບາດນີ້ໄດ໋ ຜິດກັນແລ້ວກັບຄືນເຮືອນຫຼັງບໍ່ໄດ້ໄດ໋ ເປັນແມ່ຮ້າງຊ້ຳສອງບໍ່ໄດ້ໄດ໋. ຄືຍັງບໍ່ຮອດປີເນາະ ໄດ້ໃໝ່ທຳມະດາ ຄົນງາມ. ຈັກເດືອນປະ ປະມານຢູ່ 9 ເດືອນ 10 ເດືອນນະ ຍັງບໍ່ເຖິງປີ. ເພາະວ່າປີກາຍນີ້ເຂົາເລີກກັນ. ນີ້ເອົາກັນງ່າຍແລ້ວກໍເລີກກັນງ່າຍເນາະ. ແມ່ນ. ປະມານຫຼິ້ນລົມກັນປະມານ 3-4 ຄືນນີ້ກໍເຂົາ ມາແຕ່ງເອົາເລີຍກໍມີໄດ໋. ແມ່ນ ໄປ ແມ່ນບໍ່ສາວໄທ? ເອີ ຈົນດີນກັນພຸ້ນແຫຼະ. ບາງເທື່ອນີ້ເຮົາໄປຫຼິ້ນແຕ່ເກົ່າຕອນເປັນຜູ້ບ່າວນີ້ ໄປຫຼິ້ນນີ້ຜູ້ສາວນີ້ ໄປຫຼິ້ນນຳກັນສາມສີ່ຄົນ ບໍ່ ມາຄືຄັນນີ້ບໍ່ເຫັນເລີຍ ເອົາຜົວແລ້ວ ໄວແທ້ໆໄດ໋ ຈົນດີນເຮົາກໍ ຖາມວ່າຄົບກັນເຖິງບໍ່ ມາພ້ອມເຈົ້າມື້ນັ້ນແຫຼະ ເຂົາວ່າ. ເອີ ເຂົາກໍຫາກຮູ້ຈັກກັນມື້ນັ້ນແຫຼະ ເອົາໄວແທ້ເຮົາວ່າ. ແມ່ນ ເຂດນີ້ເຂົາເຈົ້າຈະບໍ່ຄ່ອຍແບບຄົບຫາກັນຄືຈັ່ງບ້ານເຮົາວ່າ ຄົບຫາກັນ ເອົາກັນ ລົງໃຈກັນກ່ອນເປັນປີ ເອົາແຕ່ງເອົາກັນງ່າຍ ແລ້ວກໍເລີກກັນງ່າຍ ແບບວ່າລົມກັນມື້ອື່ນມື້ຮືບອກພໍ່ແມ່ມາຂໍໂລດ ເວົ້າງ່າຍໆ ບ້ານເຮົາຕ້ອງຄົບເບິ່ງໃຈກັນກ່ອນວ່າຈະໄປລອດຫຼືສ່ຳໃດເນາະ. ແຕ່ທາງບ້ານສາວໄທນີ້ກໍຄືເຫັນໜ້າຫຼໍ່ໆ ສາວໄທກໍ 3 ເດືອນຫາ 3 ເດືອນກໍລາວບໍ່ໄດ້ມາຄູ່ມື້ເນາະ ດົນໆມາເທື່ອໜຶ່ງ ຈັກຮູ້ຈັກກັນຊ່ຳໃດນີ້. ຄັນແຕ່ເຮົາບໍ່ພໍແລ້ວ 3 ເດືອນນະ ບໍ່ພໍ ບໍ່ແລ້ວ ບໍ່ພໍ ເປັນປີພຸ້ນແຫຼະ. ເອີ ແມ່ນ ຢູ່ໄທເປັນປີ ດົນແລ້ວ ດົນໂພດແລ້ວນີ້ກໍທຳມະດາ ມັນບໍ່ຮອດຊ່ຳນັ້ນ ເຂົາລົມນະ. ເຫັນທາງລາວນີ້ວ່າເປັນແມ່ຮ້າງຫຼາຍເນາະ ເຈົ້າເລີກກັນ ບ້ານນີ້ຫຼາຍກະ ເລີກກັນງ່າຍເນາະ ບ້ານນີ້ຫຼາຍ ສະເພາະຫຼາຍເລີຍ ບ້ານອາລັອກນີ້ ບໍ່ ເນາະ ສາວໂທ ມີຈັກຄົນແມ່ຮ້າງນະ? ຫຼາຍ 12 ຄົນ 12 ຄົນ ຜູ້ສາວນະ 30 ປາຍຄົນ ແມ່ຮ້າງ 12 ຄົນ ກໍມີແຕ່ອາຍຸລຸ້ນນ້ອຍທັງໝົດໃດ໋ເນາະ ອາຍຸລຸ້ນ 10 ປາຍທັງໝົດໃດ໋ ກໍນ້ອຍແລ້ວ ເອົາແນວ ເອົາກໍເອົາແຕ່ນ້ອຍເນາະ. ເອີ ຄາວດຽວກໍເລີກ ບໍ່ທັນພົບປີກໍເລີກ ບາງຄົນ ໂອ້ ເລີກ ເລີກງ່າຍ. ຄືເຂົາເອົາລູກເອົາຜົວຢູ່ພີ້ນີ້ ຜູ້ຍິງນີ້ຄັນເມືອເຮືອນຜົວແລ້ວ ໂທລະສັບບໍ່ໄດ້ຫຼິ້ນເລີຍເດ້ ຢູ່ພີ້ນະ ເພິ່ນບໍ່ໃຫ້ຫຼິ້ນບໍ່? ແມ່ນ ໜ້າກໍບໍ່ແຕ່ງ ໂອ້ ໂຊມ ໜ້າເຂົາກໍບໍ່ໃຫ້ແຕ່ງອີກ. ເປັນຫຍັງ? ກໍບໍ່ຮູ້ຄືກັນ ເຂົາບອກວ່າຄັນແບບວ່າເຮົາຍັງແຕ່ງໜ້າແຕ່ງຕາແລ້ວກໍຍັງແບບວ່າຍັງຢາກເປັນໂສດຫັ້ນນະ ຍັງແບບ ໂອ້ ຕິ ຕິທັງ ຜົວນະ ຕິເມຍ ແມ່ນ ຕິເວົ້າເມຍນີ້ຢາກລົມ ຍັງຢາກລົມຜູ້ບ່າວ ຍັງຢາກໄດ້ຜູ້ອື່ນຢູ່ໂລດໃດ໋. ໂອ້ ຄັນເຫັນເມຍງາມແລ້ວແມ່ນເວົ້າໂລດ ວ່າໄປທຳນອງນັ້ນ. ແມ່ນ ເຫັນງາມໜ້ອຍໜຶ່ງບໍ່ໄດ້ ເມຍນະ ເຫັນເມຍແຕ່ງໆໜ້ອຍໜຶ່ງແມ່ນເວົ້າໂລດ. ໂອ້ ເມຍຢູ່ໃນເຮືອນຢູ່ກໍຕາມ ແມ່ນບໍ່? ເວົ້າເມຍແຕ່ງໂຕຖ້າຜູ້ບ່າວ. ຄັນເຮົານີ້ແຮ່ງດີໃຈແລ້ວ ເມຍແຕ່ງໂຕໃຫ້ເບິ່ງງາມໆໄດ໋. ນ້ຳບໍ່ອາບເລີຍນະ ມັນຈະບໍ່ຄືເນາະ ນ້ຳບໍ່ອາບ ນີ້ ມັນແມ່ນອີ່ຫຼີເດ້ ກັບເວລາຜູ້ຍິງນີ້ ຕອນເປັນສາວເປັນບ່າວນີ້ ເຮົາລຶ້ງກັນຢູ່ ເວລາເຂົາແຕ່ງງານແລ້ວ ເຂົາຈະເຮັດຄືບໍ່ຮູ້ຈັກເຮົາໄດ໋. ແມ່ນໆ ຄັນເຮົາຊິໄປຕີສະໜິດ ໄປເຫັນຢູ່ໃສກໍຖາມໄປຫັ້ນນີ້ບໍ່ໄດ້ດອກ ເຂົາເກງໃຈຜົວເຂົາ ຜົວເຂົາຊິຮ້າຍ. ໂອ້ ຜິດກັນໂລດກັບຜົວ. ເອີ ໆ ຕໍ່ໃຫ້ຮູ້ຈັກກັນຊ່ຳໃດເຂົາກໍບໍ່ທັກນະ ຄັນເອົາຜົວແລ້ວ. ໂອ້ ແມ່ນບໍ່ ສາວໄທ? ເປັນຊັ້ນບໍ່? ສາວໄທນີ້ເຫັນເຮົາມື້ໜ້າຈະກ້າຖາມບໍ່ກ້ານີ້. ເອີ ເຫັນປຶບ ຄັນຜົວຍ່າງນຳຫຼັງແຮ່ງເຕັກແລ້ວແຮ່ງແລ້ວ ອຸ້ມລູກປິ່ນຫຼັງ ພາຍກະຕ່າໄປງຶກໆ ນະ ທຸກຄົນ ຢອກນ້ອງເພິ່ນກໍແມ່ນອີ່ຫຼີ ທຸກຄົນ ກໍຄື ແບບນັ້ນອີ່ຫຼີ ເອົາຜົວແລ້ວກໍແລ້ວເລີຍ ໝູ່ເພື່ອນກໍບໍ່ກ້າທັກອີກ. ຂ້ອຍເຫັນຂ້ອຍກໍຊິບໍ່ຖາມດອກ ຄັນຂ້ອຍຊຳຄາເອົານ້ຳສາດ ສາດແລ້ວກໍເຊີຍໆກັນເລີຍເນາະ. ມັນເປັນຈັ່ງໃດຄືບໍ່ຖາມກັນວະເນາະ? ໂອ້ຍ ບໍ່ເຫັນຄົນ ບໍ່ເຫັນຄົນວ່າຊັ້ນ. ໂທລະສັບນີ້ແຮ່ງແລ້ວ ບາດນີ້ບໍ່ໄດ້ ໂທລະສັບນີ້ແລ້ວແຫຼະ ຄັນມີນ້ອງກໍປະໃຫ້ນ້ອງເລີຍ. ແມ່ນ ໂທລະສັບນະ ບາງຄົນກໍບໍ່ໄດ້ເອົາເມືອເລີຍເດ້ ບໍ່ໄດ້ເອົາເມືອເລີຍ ມີນ້ອງປະໃຫ້ນ້ອງເລີຍ. ເປັນຊັ້ນເນາະ. ແມ່ນ ສາວໄທນີ້ກໍຄືກັນ ແມ່ນບໍ່? ນ້ອຍຄົນວ່າຊິຍັງໄດ້ຫຼິ້ນຢູ່ນະ ສາວໄທນີ້ຈັກໄດ້ຫຼິ້ນບໍ່ໄດ້ຫຼິ້ນໃນໂທລະສັບນີ້. ຄືຊິ ດຽວຜົວຊິວ່າ ດຽວຜົວຊິວ່າ ອັນ ລົມຜູ້ບ່າວຕິ. ແມ່ນ ຜົວວ່າລົມຜູ້ບ່າວໂລດແຫຼະ ບໍ່ໄດ້ແຫຼະ. ເປັນຊັ້ນເນາະ ເຈົ້າຊິໄປຕັ້ງກ້ອງຫຼິ້ນຕິກຕັອກເລີຍນະ. ເອີ ເຈົ້າຊິໄປເຕັ້ນຕິກຕັອກ ຫຼິ້ນຕິກຕັອກກໍບໍ່ໄດ້ກິນແລ້ວບາດນີ້ນະ. ມັນບໍ່ຄືບ້ານຂ້ອຍເດີ ບ້ານຂ້ອຍຢູ່ຕັ້ງກ້ອງໃນຖຽງນາກໍເມື່ອຍເຕັ້ນໃນລົງ ອັນນ່າ ຖອນຫຍ້ານາຍັງໄດ້ເດ້. ທາງບ້ານເຮົາເນາະ. ຢູ່ພີ້ແລ້ວ ຢູ່ພີ້ ຊິຕັ້ງກ້ອງແລ້ວມານັ່ງເຊຍຫຍ້ານີ້ ໂອ້ຍ ຮຽບຮ້ອຍ ແມ່ຍ່າເຮັດ ເສຍໝູ່ໃຫ້ເຂົາອີກເນາະ. ເຕັ້ນບໍ່ໄດ້ເລີຍເດ້ ຄັນເມືອເຮືອນຜົວເລີຍ. ບາງເທື່ອກໍມັນມີກົດເນາະ ມັນຕາມປະເພນີຂອງເຂົາ ຈັກຊິວ່າແນວໃດນະ ເຮົາກໍບໍ່ເຄີຍຢູ່ໃນນີ້ດົນນະ ແຕ່ເທົ່າທີ່ເຫັນນີ້ກໍຄືແບບວ່າ ເມືອເຮືອນຜົວແລ້ວແລ້ວເລີຍ. ແລ້ວແຫຼະ ສະບູ ຈຸງຊຸດອາບນ້ຳກໍຄືສະບູ. ສະບູຢາສະຫົວ ຢາສະຫົວ ຊິທາເຂົ້າແປ້ງນ້ຳແດງ ທາອັນນັ້ນບໍ່ໄດ້ແຫຼະ. ບໍ່ມີເລີຍ. ໜ້າມັນຈະເປັນແນວໃດກໍເປັນ. ແມ່ນ ບໍ່ໄດ້ເລີຍ. ໜ້າມັນຈະເປັນແນວໃດກໍເປັນ. ແມ່ນ ເປັນເມຍຂ້ອຍເດ້ບໍ່ໄດ້ເດ້ ແພງສ່ຳໃດກໍຊື້ໃຫ້. ເຈົ້າແຕ່ງເຮັດຫຍັງ ເຂົາຖາມນັ້ນໂລດ ຜົວເຈົ້າກໍມີແຫຼະ. ຄຳຖາມຂອງຜົວໄດ໋ນະ. ຄັນວ່າ ໂອ້ຍ ອ້າຍຊິບອກເຈົ້າ ແກ້ເຄັດຜົວເຈົ້າໂລດ. ກ່ອນຊິນອນເອົານັ້ນ ກົ້ນໝອນ ທາດຳໆນອນ ໃຫ້ມັນທ້ວງບາດເນາະ. ເອົ້າ ເຈົ້າຄືເຮັດແນວນີ້ ເອົ້າ ເຈົ້າບໍ່ໃຫ້ຂ້ອຍທາແປ້ງເດ້ ຂ້ອຍກໍທາເດ້. ເອີ ຊຸດນີ້ດີໄດ໋ສາວໄທ. ໄທ ຊຸດນີ້ດີແລ້ວ ຊຸດນາຍເພິ່ນເວົ້ານະດີແລ້ວ. ບໍ່ໃຫ້ທາແປ້ງ ບໍ່ໃຫ້ທາປາກກັນນັ້ນແນ່ ຂີ້ມີໝອນດຳໆ ທາກໍນອນໂລດບັດນີ້. ແມ່ນ. ດຽວລາວຊິທວງເອງດອກ. ເອົ້າ ເຈົ້າຄືເຮັດແນວນີ້ ລາວຊິວ່າ ເອົ້າ ເຈົ້າບໍ່ໃຫ້ຂ້ອຍທາແປ້ງເນາະ ຂ້ອຍກໍທາອັນນີ້ແລ້ວວ່າ. ສ່ວນຫຼາຍກໍຈະເອົາຜົວ ແລ້ວກໍຄ່າລ້ຽງລູກກັບເງິນກໍບໍ່ພໍຄ່ອຍໃຊ້ນະ ດຽວນີ້ຄື ແຕ່ຜູ້ຍິງເຂົາຢາກຢູ່ແລ້ວ ຢາກງາມນະ ໃຜທຸກຄົນທຸກຢາກງາມຄູ່ຄົນ ແຕ່ວ່າຄືຄ່ານຳຜົວ. ຄືເມຍນະເຮັດໄດ້ຢູ່ແລ້ວເນາະ ແຕ່ວ່າຜົວນີ້ແຫຼະຈຳກັດ. ທັງຜົວ ທັງໄທບ້ານກໍເວົ້າ ທັງພໍ່ປູ່ແມ່ຍ່າກໍຊິເວົ້າ. ທັງເຮືອນ ແບບແມ່ຍ່າບໍ່ເວົ້າ ກັບຄົນທາງບ້ານເວົ້າ. ຄົນທາງບ້ານເຂົາເຫັນເຂົາກໍເວົ້າອີກ. ບໍ່ດີນະ ເປັນຄົນບໍ່ດີເຂົາເວົ້າຊີ້ນະ. ເປັນຄົນບໍ່ດີໃນສາຍຕາຊາວບ້ານ. ຢ້ານເພິ່ນເວົ້າໃຫ້ຕິ. ແມ່ນ ມັນກໍແປກນະ. ທີ່ຈິງຄວາມສວຍຄວາມງາມນີ້ມັນໄມ່ໜ້າຈະຈຳກັດນະ. ເຂົາອາໂລເຂົາແບບນັ້ນເນາະ ເຂົາເຄີຍແບບນັ້ນ. ບໍ່ແມ່ນເປັນຜູ້ດຽວ ໝົດບ້ານ. ຄວາມສວຍຄວາມງາມມັນບໍ່ກ່ຽວກັບນິໄສເນາະ ວ່າຈະເປັນຄົນດີຫຼືຄົນຊົ່ວ ເປັນຄົນແບບອະນາໄມຕົວເອງຫຼາຍກວ່າ ດູແລຕົວເອງຫຼາຍກວ່າເນາະ. ເພາະວ່າເຂົາກໍບໍ່ອາບນ້ຳອາບຢູ່ ແຕ່ວ່າບໍ່ໄດ້ທາເຕີມແຕ່ງໜ້າໃຫ້ມັນອັນນັ້ນນະ ທາແປ້ງທາພອນທາຫຍັງແລ້ວແຫຼະ. ເວົ້າໃຫ້ສາວໄທອຸກໃຈຫຼາຍ. ແລ້ວແຫຼະ ມາເທື່ອໜ້າຊິໄປເຫັນປາກແດງນັ້ນນະ ຢ່າຄຶດ. ປາກແດງໂລດ ອ້າຍບອກເຈົ້າຢ່າທາສ່ຳນີ້ ເຈົ້າທາຮອດ ເອົາຈັ່ງຊີ້ເລີຍເດີ ເອົາຊີ້ ດຽວລາວຊິທວງເຈົ້າດອກບາດນີ້. ເອົ້າ ເຈົ້າຄືເຮັດແນວນີ້ລະຊິວ່າ ເອີ ກໍຈັ່ງຊີ້ແລ້ວ ກໍຊິມີແຕ່ເຈົ້າລະມັກຂ້ອຍຜູ້ດຽວວ່າ ບໍ່ມີຜູ້ມັກນຳດອກບາດນີ້. ແມ່ນ. ທາຮອດດັງພີ້ໂລດ. ໄປຫຼິ້ນນຳສາວໂຊ. ໄປ. ໄປໄດ້ບໍ່ວະ? ໄປໄດ້ບໍ່? ໄດ້ເນາະ. ດຽວໄປບໍ່ໄດ້ ຍັງໄປນອນຢູ່ບໍ່ເຮືອນສາວໂທນະ? ເອີ ຍັງໄປນອນຢູ່ເນາະ. ອ້າວ ໄປ ເອົາໄວ້ໂຕນີ້ນະ. ເອົາໄວ້ໃນໃສ? ເອົາໄວ້ເດີ. ຊິໄວ້ໃສກໍໄວ້ ຍໍໄວ້. ຄັນບໍ່ໄວ້ແລ້ວຂ້ອຍຊິເອົາເມືອເດີນ້ອງເອີຍ. ໄປຢູ່ນີ້ກໍໄດ້. ເອີ ໄປຢູ່ຫັ້ນກໍໄດ້.